ທຸກຄົນເນາະ ທີ່ຕິດຕາມຊົມການເຕັ້ນຈາກຄະນະນົກນ້ອຍ ນົກນ້ອຍແຕ່ບໍ່ນ້ອຍປານໃດ. ໂອ້ ສະບາຍດີ. ເຮົາຫາສົມທົບທຶນສ້າງເຮືອນຄົວ ແມ່ຄົວເນາະ ນີ້ສ້າງເຮືອນຄົວຂອງວັດ. ເຮົາໄດ້ທຸກໆອັນ ເຮົາມອບເຂົ້າວັດເບິດ. ເຮືອນຄົວຂອງວັດເຮົາກຳລັງຊິສ້າງ ພະໃຫຍ່ກໍສ້າງ ສ້າງຈົນສຸດກຳລັງຂອງພວກເຮົາເນາະ. ດຽວເຮົາເບິ່ງເຮືອນຄົວ ແລ້ວກະຫາລາຍໄດ້ເຂົ້າວັດ ຫາລາຍໄດ້ສ້າງພະໃຫຍ່ ແລ້ວກະສ້າງເຮືອນຄົວວັດ. ງາມໆ ເດ້ ຜູ້ສາວ ມີແຕ່ຜູ້ງາມໆເນາະ. ຊຸດນີ້ນັ້ນງາມກວ່າຊຸດກ່ອນອີກ ຊຸດນີ້ນະງາມແຮງ. ໂອ້ ເດ້ ແມ່ຄົວ ສົມເປັນແມ່ຄົວອີ່ຫຼີໃດ໋. ມີແຕ່ຜູ້ງາມໆ ແລ້ວກໍໃຈດີເນາະ. ມີຕິບເຂົ້າ ມີໝາກລິບໄມ້. ເຕັ້ນຈົນຊີ້ນເຫ່ຍ ແມ່ຄົວກໍໄດ້. ງາມບໍ່ແທ້ວ່າ. ຂໍອະໄພໃນຄວາມບໍ່ສະດວກໃນວິດີໂອເນາະ ແຕ່ວ່າເຮົາກໍງາມເນາະ. ຫາລາຍໄດ້ເຂົ້າວັດ ເຮົາກໍຕ້ອງເຮັດແບບນີ້ນະ ເຕັ້ນທຸກຄົນນະ. ເພິ່ນວ່າເພິ່ນຊິມີຕິບໃຫ້ວ່າຊັ້ນເດ້ ເດືອນໜ້າ ຜູ້ລະ 100 ບາດ ເຕັ້ນໄປເລີຍ. ແກ້ສິ້ນລະບາດ. ໂອ້ ຄັກໆ. ບັດກິນເຂົ້າແລ້ວເຕັ້ນອີກເດີ ບັດກິນເຂົ້າແລ້ວເຕັ້ນອີກເດີ. ເຫັນ ເຫັນ ເຫັນໝົດ. ຫາລາຍໄດ້ສົມທົບທຶນເຂົ້າວັດ ແລ້ວກໍສ້າງສາລາໂຮງທຳຂອງພວກເຮົາເນາະ. ເດ້ ນີ້ສາລາຂອງພວກເຮົານະ. ອັນນີ້ຄືເຮືອນຄົວວັດ. ໂອ້ ງາມ ງາມ ງາມ. ເຕັ້ນໃຫ້ດູໜ່ອຍ ເຕັ້ນເດ້. ໂອ້ຍ ງາມຫຼາຍຄົນ. ຊຸດນີ້ງາມກວ່າຊຸດກ່ອນອີກ. ມົງກຸດບໍ່ຫັ້ນ? ໂອ້ ສາວຊົງລາຍນີ້ງາມຂະໜາດ. ສາວຊົງກາຊ້າງ ງາມຂະໜາດ. ອານົບໄດ້ແມ່ບາດນີ້ ເພງຈົບກະນົບ. ຂອບອົກຂອບໃຈຫຼາຍໆເດີ.